ສະບາຍດີທຸກຄົນ, ຍິນດີຕ້ອນຮັບກັບສູ່ຊ່ອງຂອງເຮົາເນາະ. ຄລິບວິດີໂອມື້ນີ້ຫຼາຍຄົນກໍໜ້າຈະເຫັນຫົວຂໍ້ແລ້ວລະ. ເຮົາຈະມາເວົ້າກັນໃນເລື່ອງນະໂຍບາຍຂຶ້ນພາສີຂອງສະຫະລັດອາເມລິກາ, ຜົນກະທົບຕໍ່ຕະຫຼາດຄຣິບໂຕເຄີເຣນຊີຂອງເຮົາເນາະ. ຄລິບວິດີໂອນີ້ຄິດວ່າໜ້າຈະບໍ່ຍາວປານໃດ. ເຮົາກໍຈະມາເວົ້າກັນໃນເລື່ອງຂອງນະໂຍບາຍພາສີຂອງສະຫະລັດອາເມລິກາ. ຫຼາຍຄົນກໍຄືຊິສົງໄສວ່າ ແລ້ວນະໂຍບາຍຂຶ້ນພາສີທີ່ມັນຢູ່ໃນຕະຫຼາດເສດຖະກິດ ມັນຈະມາກະທົບອີ່ຫຍັງກັບຕະຫຼາດຄຣິບໂຕເຄີເຣນຊີທີ່ເປັນສະກຸນເງິນນອກລະບົບກາງເນາະ? ເຮົາກໍຈະມາເວົ້າກັນໃນເລື່ອງຂອງຜົນກະທົບທີ່ສົ່ງຜົນຕໍ່ຕະຫຼາດຄຣິບໂຕເຄີເຣນຊີ ໂດຍສະເພາະແມ່ນບິດຄອຍ ແລ້ວກໍຈະມາເວົ້າວ່າເປັນຫຍັງບິດຄອຍ ນະສະຖານະການສະພາວະປັດຈຸບັນເນາະ ເປັນຫຍັງຫຼາຍຄົນຈຶ່ງມາເບິ່ງວ່າບິດຄອຍເປັນທອງຄຳດິຈິຕອນ ຫຼື ສິນຊັບປອດໄພໃນສະຖານະການແບບນີ້. ຫຼັງຈາກທີ່ການຂຶ້ນຮັບຕຳແໜ່ງຂອງທຣຳໃນປີ 2025 ເນາະ ກໍມີຫຼາຍໆຢ່າງທີ່ວ່າປ່ຽນໄປ. ມີບາງມາດຕະການທີ່ຫຼາຍໆຄົນເຫັນດີ ແລະ ບາງມາດຕະການຫຼາຍຄົນບໍ່ເຫັນດີ. ຄືປັດຈຸບັນມາດຕະການລ່າສຸດແມ່ນນະໂຍບາຍຂຶ້ນພາສີສິນຄ້ານຳເຂົ້າອາເມລິກາກັບຫຼາຍໆປະເທດໃນກຸ່ມອາຊຽນເອງກໍຕາມເນາະ, ທັງປະເທດຈີນ ທັງປະເທດລາວເຮົາກໍໂດນມາຄືກັນເນາະ, ແລ້ວກໍປະເທດໄທອ້ອມຂ້າງກໍຄືໂດນມາຄືກັນ. ຫຼາຍນະໂຍບາຍຄືປະຊາຊົນອາເມລິກາເຫັນດີນຳ, ແຕ່ວ່ານະໂຍບາຍໂຕນີ້ປັດຈຸບັນກໍມີການປະທ້ວງກັນເກີດຂຶ້ນໃນປີ 2025 ນີ້ເນາະ. ກໍຕ້ອງໄດ້ມາຕິດຕາມສະຖານະການຢ່າງໃກ້ຊິດທຸກຄົນກັບນະໂຍບາຍໂຕນີ້ ແລະກະເຫດການລ່າສຸດ ແລະກະສົ່ງຜົນກະທົບຕໍ່ຕະຫຼາດຄຣິບໂຕເຮົາຄືກັນເນາະ. ມື້ນີ້ເຮົາກໍຈະມາເວົ້າກັນຄືກັນກັບການເຂຍ່າໂລກຂອງພາສີຂອງອາເມລິກາກັບການຂຶ້ນພາສີໂຕນີ້. ນະໂຍບາຍນີ້ສ້າງແຮງກົດດັນຕໍ່ລະບົບເສດຖະກິດໂລກ, ເຮັດໃຫ້ຕົ້ນທຶນການຜະລິດສູງຂຶ້ນ, ລາຄາສິນຄ້າກໍສູງຂຶ້ນຕາມ, ເຮັດໃຫ້ຜູ້ບໍລິໂພກຕ້ອງຊະລໍການຈັບຈ່າຍ. ຜົນທີ່ຕາມມາຄືຕະຫຼາດຫຸ້ນເລີ່ມຜັນຜວນທົ່ວໂລກກໍຕາມ, ໜັກສຸດກໍຄືອາເມລິກາ. ຄ່າເງິນໂດລາແຂງຂຶ້ນ ແລະ ນັກລົງທຶນຈະເລີ່ມຊອກຫາສິນຊັບອື່ນທີ່ບໍ່ຜູກຕິດກັບລະບົບເດີມ, ກໍຄືລະບົບທີ່ເປັນເຊັນທຣາໄລຢູ່ຕອນນີ້. ຕໍ່ກັບສະຖານະການຄວາມບໍ່ແນ່ນອນທາງດ້ານເສດຖະກິດ ແລະກະຄວາມວຸ່ນວາຍທາງດ້ານການເມືອງປັດຈຸບັນເນາະ, ເຮັດໃຫ້ຕະຫຼາດຫຸ້ນຫຼາຍໆບ່ອນ, ບໍ່ວ່າຈະເປັນຕະຫຼາດຫຸ້ນເມກາກໍຕາມ, ຕະຫຼາດຫຸ້ນຈີນ, ຕະຫຼາດຫຸ້ນຮົງກົງ, ທົ່ວໂລກໄດ້ຮັບຜົນກະທົບໝົດເນາະ. ຊ່ວງນີ້ນັກລົງທຶນຫຼາຍໆຄົນໃຫ້ຄວາມສົນໃຈກັບບິດຄອຍເປັນຢ່າງຍິ່ງ. ມາຟັງສຽງນັກລົງທຶນທົ່ວມຸມໂລກ, ເຂົາເຈົ້າໃຫ້ຄວາມສຳຄັນກັບບິດຄອຍ, ຄືເຂົ້າໄປເບິ່ງວ່າເປັນສິນຊັບທີ່ຈະສາມາດປ້ອງກັນຄວາມມັ່ງຄັ່ງໃນສະຖານະການທີ່ເສດຖະກິດບໍ່ແນ່ນອນໄດ້ບໍ່. ຫຼາຍໆຄົນຍົກໃຫ້ບິດຄອຍກັບບົດບາດໃໝ່ກໍຄືທອງຄຳດິຈິຕອນ ທີ່ຈະສາມາດພາໃຫ້ເຂົາເຈົ້າຫຼົບຫຼີກໄປຈາກສະຖານະການຄວາມບໍ່ແນ່ນອນກັບລະບົບເດີມໄດ້, ເພາະວ່າບິດຄອຍມັນບໍ່ໄດ້ຜູກຕິດກັບຕະຫຼາດໃດ ແລະ ບໍ່ໄດ້ຜູກຕິດກັບປະເທດໃດ. ຫຼາຍຄົນເລີ່ມຫັນມາສົນໃຈໃນບິດຄອຍຫຼາຍຂຶ້ນ ກັບບົດບາດບິດຄອຍເທົ່າກັບທອງຄຳດິຈິຕອນ. ເຮົາມາເບິ່ງການເຄື່ອນໄຫວຂອງນັກລົງທຶນວ່າອີ່ຫຍັງຄືສັນຍານທີ່ເຮັດໃຫ້ເຮົາຮູ້ວ່າເຂົາເຈົ້າເລີ່ມອຽງເອນມາຫາທາງຄຣິບໂຕເຄີເຣນຊີ ຫຼື ຕະຫຼາດບິດຄອຍຫຼາຍຂຶ້ນ. ໃນຕົ້ນເດືອນເມສາທີ່ຜ່ານມາ, ມື້ທີ່ສະຫະລັດອາເມລິກາປະກາດຂຶ້ນນຳໃຊ້ນະໂຍບາຍຂຶ້ນພາສີ, ທຸກຄົນຈະສັງເກດເຫັນໄດ້ວ່າໃນມື້ນັ້ນຕະຫຼາດຫຸ້ນເລີ່ມແດງ, ເລີ່ມມີສັນຍານການເທຂາຍຕະຫຼາດຫຸ້ນຫຼາຍຂຶ້ນ. ແຕ່ໃນມື້ນັ້ນ ໃນຂະນະທີ່ທຸກຕະຫຼາດແດງໝົດ, ມີຕະຫຼາດດຽວທີ່ຂຽວຢູ່ ແລະ ດີດກັບໂຕຂຶ້ນມາ, ນັ້ນກໍຄືບິດຄອຍ, ກໍຄືສວນຕະຫຼາດຂຶ້ນມາເລີຍ. ນີ້ກໍເປັນອີກສັນຍານໜຶ່ງທີ່ເຮັດໃຫ້ເຮົາຮູ້ວ່າ ໃນມື້ນັ້ນນັກລົງທຶນເລີ່ມທີ່ຈະໂຍກເງິນເຂົ້າມາໃນຕະຫຼາດຄຣິບໂຕ ເພື່ອໜີຄວາມສ່ຽງໃນລະບົບເສດຖະກິດປັດຈຸບັນ. ນັກລົງທຶນຫຼາຍຄົນໃຊ້ເທັກນິກຂອງການ buy the dip ໃນມື້ທີ່ຕະຫຼາດເລີ່ມລ່ວງແຮງໆ, ຫຼາຍໆຄົນຈະເລີ່ມກັບເຂົ້າມາຊື້. ທຸກຄົນສັງເກດໄດ້ເລີຍ, ນີ້ກໍຄືເປັນພຶດຕິກຳໜຶ່ງຂອງຕະຫຼາດຄຣິບໂຕ. ຫຼັງຈາກທີ່ມີຂ່າວ ຫຼືວ່າເຮັດໃຫ້ຕະຫຼາດຕົກດິ່ງມາ, ທຸກຄົນຈະມາໃຊ້ເທັກນິກການ buy the dip. ນັກລົງທຶນລາຍໃຫຍ່ສ່ວນໃຫຍ່ຈະເລີ່ມເຂົ້າຊື້. ໃນເມື່ອຕະຫຼາດລົງແຮງໆ ໃນສະຖານະການຂ່າວ, ຫຼາຍຄົນອາດຈະບໍ່ທັນໄດ້ຕິດຕາມຂ່າວ ແລະ ຫຼາຍຄົນຈຳເປັນຕ້ອງໄດ້ຕິດຕາມຂ່າວຢ່າງໃກ້ຊິດ. ໃນ Binance ຫຼາຍຄົນອາດຈະຍັງບໍ່ຮູ້ເນາະ, ມັນມີການຕັ້ງ Price Alert ຫຼືວ່າການຕັ້ງສັນຍານ ຫຼື ໂມງປຸກຂອງລາຄາ. ເມື່ອລາຄາດີດລົງໄປໃນຈຸດໆໃດຈຸດໆໜຶ່ງ, ເຮົາສາມາດທີ່ຈະໄປຕັ້ງ Price Alert ໄດ້. ໃນ Binance Chart Tool ເນາະ, ວິເຄາະແນວໂນ້ມລາຄາ ຫຼື ສຶກສາຄວາມຮູ້ເພີ່ມເຕີມຈາກ Binance Academy ເພື່ອໃຫ້ເຂົ້າໃຈດ້ານມະຫາພາກຫຼາຍຂຶ້ນ ແລະ ໃນ Binance Square ເຮົາກະໄດ້ໂພສບົດຄວາມໂຕນີ້ລົງວ່າ ຜົນກະທົບຂອງສະພາວະເສດຖະກິດປັດຈຸບັນ ດ້ວຍນະໂຍບາຍການຂຶ້ນພາສີຂອງທຣຳເນາະ ຈະສົ່ງຜົນກະທົບແນວໃດຕໍ່ຕະຫຼາດ Cryptocurrency. ເຮົາກະໄດ້ຂຽນລົງໄປໃນ Binance Square ຫຼາຍໆຄົນກະອ່ານໄປລະ, ຫຼາຍໆຄົນກະຍັງບໍ່ທັນໄດ້ອ່ານ, ກະຂໍຝາກທຸກຄົນນຳເນາະ Binance Square ຂອງເຮົາ. ສົງຄາມພາສີອາດຈະເຮັດໃຫ້ໂລກການເງິນສັ່ນສະເທືອນໄປໃນໄລຍະໜຶ່ງ, ແຕ່ສຳລັບຄົນທີ່ຕຽມພ້ອມຢູ່ແລ້ວ, ນັ້ນຄືໂອກາດ. ແຕ່ປັດຈຸບັນຕໍ່ກັບສະຖານະການທີ່ບໍ່ແນ່ນອນຂອງເສດຖະກິດ ແລະ ກະຕະຫຼາດໃນປັດຈຸບັນນີ້ ທຸກຄົນກໍໃຫ້ລະມັດລະວັງໃນການຊື້ຂາຍ ແລະ ການເຂົ້າໄປລົງທຶນເນາະ. ບໍ່ແມ່ນເຫັນ buy the dip ແລ້ວທຸກຄົນຈະ buy ເຂົ້າໄປເລີຍບໍ່ໄດ້ໃດ໋. ເຂົ້າໃຈວ່າຫຼາຍຄົນອາດຈະຖືຄະຕິທີ່ວ່າພລິກວິກິດໃຫ້ເປັນໂອກາດ ເຂົ້າໄປຊື້ໃນຊ່ວງເວລາທີ່ທຸກຄົນກຳລັງຢ້ານຢູ່ ນັ້ນຄືໂອກາດ. ແຕ່ທຸກຄົນ ເຮົາຈະພລິກວິກິດໃຫ້ເປັນໂອກາດ ຫຼື ເຮົາຈະພລິກວິກິດໃຫ້ມັນວິກິດກວ່າເກົ່າ ເຮົາກໍຕ້ອງໄດ້ຕິດຕາມຂ່າວຢ່າງໃກ້ຊິດ. ສຸດທ້າຍນີ້ທຸກຄົນ ສຳລັບໃຜທີ່ຍັງບໍ່ທັນໄດ້ມີບັນຊີ Binance ແລະ ຄິດຈະຕັ້ງບັນຊີ Binance ຢູ່ແລ້ວເນາະ ເຮົາມີຄລິບວິດີໂອທີ່ຈະພາທຸກຄົນຕັ້ງບັນຊີ Binance ລວມໄປເຖິງການຕັ້ງລະບົບຄວາມປອດໄພກັບບັນຊີ Binance ໃຫ້ທຸກຄົນໃນຄລິບວິດີໂອໂຕນີ້ເນາະ EP ລ່າສຸດ. ແລ້ວກໍຈະມີລິງທ້າຍຄລິບວິດີໂອໃຫ້ທຸກຄົນ ແລ້ວກໍຈະມີ QR ໃຫ້ທຸກຄົນສະແກນ. ໃນລິງນັ້ນຈະໃຫ້ທຸກຄົນສ່ວນລົດຄ່າທຳນຽມກັບທຸກຄົນ 20%.